ມື້ນີ້ວັນທີ 30 ເດືອນ 7 ເນາະ ປີ 2019 ແຕ່ຜ່ານມານີ້ກໍຫຼາຍໆປີກໍບໍ່ເຄີຍຫຼາຍເທົ່ານີ້ນ້ຳມາ. ປີນີ້ຖືວ່າຫຼາຍກວ່າທຸກໆປີ. ມຸງມາເປັດໄກ່ຂອງປະຊາຊົນຖືວ່າໄຫຼມາເປັນອຶກກະດຶກນຶກນອງ. ມີປະຊາຊົນຕິດຢູ່ໃນເຮືອນກໍຫຼາຍຄອບຄົວທີ່ອອກບໍ່ໄດ້ ເພາະວ່ານ້ຳມາແບບສຸກເສີນ ແລະ ກະທັນຫັນ ບໍ່ທັນໄດ້ເຕືອນໄພເລີຍ. ເຄື່ອງຂອງມັນຫຍັງກໍໄຫຼມາ. ນີ້ ອັນນັ້ນກໍເປັນຕູ້ເຢັນເດ້ ຕູ້ເຢັນກໍໄຫຼມາແລ້ວນີ້ ຕູ້ເຢັນເຫັນບໍ່? ອັນນີ້ກໍບໍລິເວນວັດສິມຂຸນ ຂອບເຂດອັນປ່ອຍເຮືອແລ້ວແຄ່ນີ້ນະ. ໃນຕອນເຊົ້າຂອງວັນທີ 30 ກໍລະກົດ ໄດ້ເກີດໄພນ້ຳຖ້ວມແປດບ້ານພາຍໃນເທດສະບານຂອງເມືອງນານ ແຂວງຫຼວງພະບາງ. ເຫດການດັ່ງກ່າວນີ້ເກີດຂຶ້ນເນື່ອງມາຈາກຝົນຕົກໜັກຕິດຕໍ່ກັນເປັນເວລາຫຼາຍຊົ່ວໂມງ ໄດ້ເຮັດໃຫ້ນ້ຳນານໄຫຼຖ້ວມເຮືອນ ແລະ ພື້ນທີ່ທຳການຜະລິດຂອງປະຊາຊົນຕາມລ່ອງແມ່ນ້ຳນານ ໃນເວລາປະມານ 7 ໂມງ 30 ເປັນຕົ້ນແມ່ນຢູ່ທາງບ້ານນາຝາຍ, ປ່າໄຜ່, ສີມຸງຄຸນ, ສີບຸນເຮືອງ, ນາເລົາ, ບ້ານໂພນຫີນ, ບ້ານທາດ ແລະ ບ້ານນາເຄິນ. ມີຈຳນວນ 372 ຄອບຄົວໄດ້ຮັບຜົນກະທົບ. ໜັກກວ່າໝູ່ແມ່ນຢູ່ທາງບ້ານສີບຸນເຮືອງ ມີ 130 ຄອບຄົວທີ່ໄດ້ຮັບຜົນກະທົບ. ປະຊາຊົນບາງຄອບຄົວໄດ້ພຽງແຕ່ເຄື່ອງນຸ່ງຄາຄີງ. ແຕ່ຕອນມື້ຄືນນັ້ນ ຕອນມັນຝົນທຳອິດກໍ ເຈົ້າ ເປັນບ້ານ ບ້ານໃດກັນນີ້ ມັນເຮັດໃຫ້ເມືອງມັນເຊົາ. ອໍ ແຈ້ງມາທີ່ມັນຕົກ. ອໍ ເພິ່ນວ່າວັນທີ 28 29 ອີກຕົກໜັກ ບໍ່ຕົກ. ຖ້າມັນຕົກມື້ຄືນນີ້ນີ້ ມັນຕົກ ມັນຕົກມື້ແຈ້ງນີ້. ຄືພາບບັນຍາກາດເນາະ ນ້ຳຖ້ວມເມືອງນານໃນເຊົ້າຂອງມື້ນີ້ ດຽວນີ້ເນາະ ທີ່ນ້ຳກຳລັງຖ້ວມໜັກໜ່ວງສົມຄວນ. ມີເຮືອນຂອງປະຊາຊົນບ້ານສີບຸນເຮືອງຫຼາຍຫຼັງທີ່ຖືກຜົນກະທົບ ນ້ຳພັດພາໄຫຼເນາະ. ນີ້ ຫຼາຍຫຼັງແລ້ວເດີທີ່ພັດພາໄປ. ນີ້ຄືຂົວຂ້າມລະຫວ່າງບ້ານຕໍ່ບ້ານ ບ້ານສີບຸນເຮືອງ. ໃນຂະນະນີ້ຖືກນ້ຳຖ້ວມໝົດແລ້ວເນາະ. ຖືກນ້ຳຖ້ວມໝົດ. ມີຫຼາຍໝູ່ບ້ານ ຫຼາຍສາຂານ້ຳຖ້ວມ. ຫ້ອງເຮືອນເດີນຂອງປະຊາຊົນຖືກນ້ຳຖ້ວມຢ່າງໜັກ.